ເຄີຍເຈີອີ່ຫຍັງມາແດ່ໃນຊີວິດຟຣີແລນ? ຕອນທີ່ຂ້ອຍເລີ່ມເປັນຟຣີແລນໃໝ່ໆ ກໍຄືຄົນທີ່ຫາກໍລົງສະໜາມ ຍັງບໍ່ທັນໄດ້ໃສ່ເກາະ ກໍຖືກຍິງໄປແລ້ວ. ມີຢູ່ເທື່ອໜຶ່ງ ລູກຄ້າສົ່ງວຽກໃຫ້ຂ້ອຍເຮັດ ແລ້ວກໍມິດໄປເລີຍ ບໍ່ຈ່າຍເງິນ. ຂ້ອຍຄິດວ່າຄົງເປັນເພາະວຽກຂ້ອຍງາມບໍ່ພໍ ກໍເລີຍບໍ່ໄດ້ວ່າອີ່ຫຍັງ. ແຕ່ສຸດທ້າຍຂ້ອຍເຫັນວຽກຂອງໂຕເອງບາງສ່ວນໄປໂຜ່ຢູ່ແຟນເພຈຂອງເຂົາເຈົ້າ, ບໍ່ຮູ້ວ່າຄວນເສຍໃຈ ຫຼືວ່າພູມໃຈດີ. ຕອນນັ້ນຂ້ອຍຫາກໍລົງສະໜາມໃໝ່ໆແດ່ ເລີຍບໍ່ທັນໄດ້ຄິດວ່າຕ້ອງໄປຕໍ່ລອງຖາມເອົາເງິນອີ່ຫຍັງ. ຊຶ່ງຄົນທີ່ຈ້າງຂ້ອຍຕອນນັ້ນກໍເປັນທຸລະກິດໜຶ່ງທີ່ມີຊື່ສຽງພໍສົມຄວນຢູ່ໃນນະຄອນຫຼວງວຽງຈັນຂອງເຮົານີ້ແຫຼະ. ແຕ່ກໍມີອີກຄົນເປັນລູກຄ້າທີ່ໜ້າຮັກແຮງ ບໍ່ແກ້ວຽກເລີຍ. ຂ້ອຍສົ່ງວຽກໄປ ລາວຕອບພຽງວ່າ ງາມຫຼາຍນ້ອງ ອ້າຍມັກແລ້ວ. ພຽງແຕ່ເທົ່ານັ້ນເອງ. ມື້ນັ້ນເບິດມື້ເປັນມື້ທີ່ຂ້ອຍຍິ້ມບໍ່ຮຸບເລີຍ. ຊີວິດຟຣີແລນມັນມີທັງແບບນີ້ແຫຼະ, ດີໃຈປົນຜິດຫວັງ, ງາມປົນເຈັບ. ແຕ່ພໍເວລາຜ່ານໄປຫຼາຍປີ ເຮົາສະສົມປະສົບການໄປເລື້ອຍໆ. ຂ້ອຍວ່າທຸກປະສົບການມັນກໍພາເຮົາມາເປັນເຮົາໃນທຸກມື້ນີ້.